ຫຼັງຈາກກິນເຂົ້າກິນນ້ຳກະຊິໄດ້ເດີນທາງຕໍ່ທຸກຄົນ ອອກຫາໄຕ່ຕາກັນເນາະ ພານທອງແທ້ມື້ນີ້ ແລ້ວກະສ່ວນພານໃຫຍ່ກະໄປກັບແມ່ທັບກຸ້ງ ແລ້ວກະພານຕ້ອມ ແລ້ວກະຫົວໜ້າໃຫຍ່ເນາະ ພານ້ອງໝາອອກທົ່ວເລີຍທຸກຄົນ. ແລະເຮົາກໍຊິໄປທາງດ່ານຕາເວັນພຸ້ນແຫຼະເນາະ ມື້ອື່ນເຊົ້າພຸ້ນແຫຼະທຸກຄົນ ຈັ່ງຊິໄດ້ກັບມາເນາະ. ໄປລຸ້ນເບິ່ງນຳກັນ ກໍຖືວ່າເປັນຄ່ຳຄືນທີສອງແຫຼະ ທີ່ທີມງານຄົນຫາກິນເຮົາໃຊ້ຊີວິດຢູ່ປ່າ ຄືນແລກກໍຍັງບໍ່ໝານອີ່ຫຍັງເນາະ. ໄດ້ບໍ່? ໄດ້ແລ້ວ ຮຽບຮ້ອຍ ຜ່ານແລ້ວທຸກຄົນ. ເອົາ ຍັງບໍ່? ອີ່ຫຍັງ? ເອົາ ຕອນນີ້ກໍເດີນທາງມາຮອດດ່ານຕາເວັນແລ້ວທຸກຄົນ. ນ້ອງໝາເຮົາກໍຄືຊິເມື່ອຍເນາະ. ໂອ້ ມາກໍພາກັນນອນເລີຍ. ມາກໍພໍ້ບັກເຫວີໂຕໜຶ່ງທຸກຄົນເອີຍ ແຕ່ວ່ານ້ອງໝາເຮົານີ້ມັນໄລ່ນຳບໍ່ທັນເນາະ ກໍໜ້າຊິໂຕໃຫຍ່ ມັນເຂົ້າບໍ່ຕິດເລີຍທຸກຄົນເອີຍ. ບ່າວເປົາກັບພານທອງກໍພາກັນແລ່ນສວນກໍບໍ່ທັນມັນເນາະ ຈັກມັນໄປທາງໃດເລີຍ. ເມື່ອຍແຮງນ້ອງໝາກໍໄດ້ ຈົນບໍ່ຈັກລາຍຊິຂົວເລີຍ. ເອົ້າ ມີແຕ່ວ່າເຮົາກໍຊິຫາພັກຜ່ອນເນາະ ພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະທຸກຄົນ ຈັ່ງຊິຫາເລາະພານ້ອງໝາຂົວອີກ ຂົວເມືອທັບເຮົາພຸ້ນແຫຼະເນາະ. ກໍບໍ່ທັນໄດ້ໝານອີ່ຫຍັງທຸກຄົນເອີຍ ໃນຄ່ຳຄືນນີ້ເນາະ ມີແຕ່ວ່າຖ້າໄປລຸ້ນເບິ່ງມື້ອື່ນເຊົ້າພຸ້ນແຫຼະທຸກຄົນ. ບ່າວເປົາກໍຊິພັກຜ່ອນກ່ອນເນາະ ເມື່ອຍ ກາງເວັນນີ້ກໍໄປເບິດມື້. ເອົ້າ ກຳລັງຕື່ນທຸກຄົນເອີຍ ມີແຕ່ເຮົາຊິຫາເລາະດັງໄຟປີ້ງກົບກ່ອນເນາະ ປີ້ງກົບແລ້ວກໍເຮັດກິນ ກິນເຂົ້າ ຈັ່ງຊິໄດ້ເດີນທາງກັບພຸ້ນແຫຼະ ຖຽງນາເຮົາເນາະ. ແນມໄປກໍໝອກພີບເລີຍທາງນັ້ນ. ຝົນຕົກບໍ່? ເພາະອາກາດກໍເຢັນໆໄດ໋. ກຳລັງວ່າຊິເຮັດກິນ ກິນເຂົ້າ ນ້ອງໝາກໍຈັກເຫົ່າອີ່ຫຍັງທຸກຄົນ. ນີ້ ເຫົ່າແລ້ວກໍແລ່ນລົງໄປນີ້ເລີຍ. ແຕ່ວ່າດົງນີ້ຫາ ບັກເຫວີກໍໜ້າຊິຢູ່ເນາະ ເພາະວ່າມັນຮົກແຮງ. ທາງລຸ່ມນີ້ມັນກໍຊິເປັນຈ້າຍແບບເປັນຮ່ອງນະ. ເຮົາກໍໄລ່ນຳບໍ່ທັນ ແລ່ນນຳບໍ່ທັນ ມັນກໍກັບຂຶ້ນມາຄືນ. ຫາກໂຕດຽວມັນກໍບໍ່ຢາກຫານປານໃດທຸກຄົນ ເພາະວ່າມັນໄປບໍ່ພ້ອມໝູ່ກັນ. ໄປ ເດີນທາງກັບຖຽງນານ້ອຍເຮົາຕໍ່ທຸກຄົນ. ບາດນີ້ ວ່າຊິເຮັດກິນ ກິນເຂົ້າຢູ່ນີ້ນະ ບໍ່ໄດ້ເຮັດຊ້ຳເນາະ ຢ້ານມັນສວຍ. ພຸ້ນແຫຼະ ເມືອເຮັດກິນຢູ່ຖຽງນາພຸ້ນແຫຼະ. ຖ້າລຸ້ນເບິ່ງນຳທີມງານເນາະ ປານນີ້ຄືຊິລົງມາເບິດແຫຼະ. ໄປ ໂອ້ ນ້ອງໝາເຮົາກໍໄດ້ ໄລ່ໝູ່ໜຶ່ງນີ້ ບໍ່ຈັກຂອງເຄືອຂອງຫຍັງ ເບິ່ງໂຕນັ້ນກໍເຈັບຂາເລີຍ. ທີມງານນັກລ່າເຮົາ ຍ່າງນຳໜ້າໄປກ່ອນເບິດແຫຼະ. ມັນອອກມານີ້ ມັນກໍຊິອອກມາກິນບັກຢາງແຖວນີ້ແຫຼະເນາະ. ໂອ້ ໂອ້ ຝົນຕົກກໍໄຄຕິນີ້ ພໍໄດ້ຈັບກົບຈັບອຶ່ງ. ໂອ້ຍ ນີ້ທຸກຄົນ ນີ້ຫຼັກຖານນີ້ ທີ່ນ້ອງໝາເຮົາໄລ່ຫວ່າງໜຶ່ງນີ້ ນີ້ ເຫັນແຕ່ຮອຍມັນເນາະ. ນີ້ມັນແລ່ນລົງໄປນີ້ ນ້ອງໝາເຮົາກໍແລ່ນລັດ ບ່າວເປົາກັບພານທອງກໍແລ່ນໄປສວນທາງນີ້ ແຕ່ວ່າມັນຮົກຫຼາຍເນາະ ມັນຮົກແລ້ວເຮົາແລ່ນນຳບໍ່ທັນມັນ. ໂອ້ຍ ແມ່ນອີ່ຫຼີທຸກຄົນເດ້. ໄປ ພຸ້ນແຫຼະ ເລາະກັບເມືອ. ຮະ ໄດ້ຍິນແຕ່ສຽງກະບັງທີມງານທຸກຄົນ. ນີ້ ດັງທາງນີ້ເນາະ. ຈັກກະມານລະບໍ່ຈັກເນາະ ຢ້ານວ່າຍິງກະບັງເອີນ. ຝົນກະຊິຕົກບໍ່ຝົນລະບາດນີ້. ຝົນຕົກແລ້ວບາດນີ້ ລົມຄຶ້ມມາຕິເລີຍ. ຕົກແຮງໆແທ້ຕິ. ບໍ່ໝານອີ່ຫຍັງທຸກຄົນເອີຍ ຂາກັບກະໄດ້ເນາະ. ຝົນວ່າຊິຕົກແຮງກະບໍ່ຕົກຊ້ຳ ຫາກກະຍັງມືດຍັງຄຶ້ມຢູ່ເນາະ ຈັກຕອນໃດເພິ່ນຊິຕົກ. ໂອ້ຍ ເມື່ອຍທຸກຄົນເອີຍ. ໂອ້ ຍ່າງແຕ່ດ່ານຕາເວັນພຸ້ນກັບພານທອງ. ເອົ້າ ຕອນນີ້ກະມາຮອດຖຽງແລ້ວທຸກຄົນ ທີມງານເຮົາກະມາເບິດແລ້ວ ພານຕ້ອມກະມາແລ້ວ. ເປັນຈັ່ງໃດ? ໂອ້ ເຫດການພໍລຸ້ນຢູ່ ກະພໍຢູ່ ພໍບໍ່? ເອົາບໍ່ໄດ້ ອີ່ສັງ? ນາງນ້ຳ. ໂອ້ ຢ່ານ້ຳມັນ ເປັນຈັ່ງໃດຄືວ່າເອົາບໍ່ໄດ້? ທັບບໍ່ທັນ ນັ່ງໄກທາງມັນໂພດ. ໃຜຈະທັບອີ່ຫຍັງເຊົ້ານີ້? ຂ້ອຍແຫຼະທັບບັກຫາງຂົວ. ໂອ້ ພານໃຫຍ່ກະມາແລ້ວນີ້. ເປັນຈັ່ງໃດຄືນນີ້? ໂອ້ຍ ຕີງຄີງບໍ່ໄດ້ຄືນນີ້. ຫ້ວຍ ມັນໜາວບໍ່ ຄືວ່າຕີງຄີງບໍ່ໄດ້? ໂອ້ຍ ເຈີຂອງໃຫຍ່ຫັ້ນຕິ. ອີ່ສັງແຫຼະ? ໝາກສອງຫາງ. ໂອ້ ຕີງຄີງກະບໍ່ໄດ້ຄືນນີ້ ຈົນໝຸ່ນເຂົ້າໂກນໄມ້ຄືນນີ້. ໂພດອີ່ຫຼີ ລອບໜ້າລອບຫຼັງມີປະມານສາມໂຕຊ້າງນະ. ໂອ້ ເບິ່ງກິນໄມ້ໄຜ່ແຖວນັ້ນ ຢູ່ກັບຂ້ອຍປະມານ ໄດ້ຢູ່ປະມານ 20 ແມັດນີ້ກັບຂ້ອຍ. ເຂົາກະວ່າ ໄປພໍ້ຢູ່ໃສລະ? ນີ້ຢູ່ ຈ່າຍເຫີບນີ້. ໂອ້ ກະວ່າຊິຖ່າຍເອົາຊອດເດັດມາໃຫ້ເຈົ້າເບິ່ງຢູ່ ບໍ່ກ້າ ຢ້ານມັນຢຽບ. ໄດ້ແຈ້ງຢູ່ໂກນຫະ? ແຈ້ງຢູ່ໂກນຫັ້ນ ບໍ່ຫັນອອກ. ໂອ້ ຊ້າງມັນກະຢູ່ຈົນແຈ້ງນຳກັນ ຊ້າງຫັ້ນນະ ມັນນອນຢູ່ຫັ້ນ. ຈັກລະ ຂໍລຸ້ນນຳເຈົ້າໄດ໋. ເອົ້າ ຕອນນີ້ຫົວໜ້າໃຫຍ່ເພິ່ນກະມາແລ້ວທຸກຄົນ ເພິ່ນກະມາຈົບເຈືອເນາະ. ນີ້ມານກະຮອກ ຫຼືວ່າບັກຫາງຂົວ ເປົາ ໂຕບັກໃຫຍ່ມັນທຸກຄົນເອີຍ. ບ່າວເປົານີ້ກະວ່າຊິຍິງຫວ່າງເຊົ້ານີ້ ແຕ່ວ່າບໍ່ທັນມັນເນາະ. ເອົາ ພັກເທິງຂີ້ເລີຍທຸກຄົນ ກະລອກສອງໂຕເນາະ ທີມງານເຮົາໄດ້ມາ. ເອົາ ແລ້ວລະບັດນີ້ ມອບໜ້າທີ່ໃຫ້ພານຕ້ອມບັດນີ້. ເອົາ ຈັດການເຈົ້າ. ໂອ້ຍ ຖ້າເຂົ້າຂົ້ວບໍ່ນີ້? ໂອ້ຍເນາະ ວ່າຊິລາບກະຮອກແລ້ວບໍ່ມີເຂົ້າຂົ້ວ. ຈະໄດ້ຮ້ອນບໍ່? ໂອ້ ແມ່ນບໍ່ລະ ພິດຮ້ອນ. ເປັນຈັ່ງໃດ? ເອົ້າ ລາບກະເລາະເນາະ ລາບກະເລາະ ຂາດແຕ່ອັນນີ້ເນາະ ຜັກຫອມເນາະ ຜັກຫອມແມ່ນໄດ້ ມີຜັກຫອມຢູ່ເນາະ. ໂອ້ຍ ຢ້ຽມກິນ ຂົມອຳລຳເດີທຸກຄົນເອີຍ. ຄັກແລ້ວ ຄັກແລ້ວ ໝົດແລ້ວ. ເອົາ ມາ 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 ບາດນີ້ແລ້ວແລ້ວເດ້ນີ້. ເອົາ ເປັນສອງຖ້ວຍເລີຍທຸກຄົນ ນີ້ ປີ້ງປາກໍພໍດີເຕັມຖ້ວຍ ປາຄໍກັງເນາະ. ມື້ນີ້ຄືມາຄັກແທ້ເດ້ ໃຊ້ໃບກອກ ໃບກອກ. ມາ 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 ບາດນີ້ ຈັກໜ້ອຍຊິເອົາປີ້ງ ມາ ມາ ທຸກຄົນ ບາດນີ້ກິນເຂົ້ານຳກັນເນາະ ກິນເຂົ້າເຊົ້າ. ໂອ້ຍ ກິນເຂົ້າກະແກງພຸ້ນເລີຍທີມງານເຮົານີ້ ນີ້. ອັນນີ້ປີ້ງ ອັນນີ້ປີ້ງຍັງຢາກສຸກ ເອົາສຳລາສຳໜຶ່ງເທົ່າ ນັ້ນບໍ່ ໃຫ້ຕູ້ທີສອງ ເອົາໄປເນາະ ຈຳສຳລາ ຕົວຕຳອິດຫັ້ນສຸກກວ່າບໍ່? ສຸກ ຄັກອີ່ຫຼີທຸກຄົນເອີຍ ເຫິງໆໄດ້ກິນເທື່ອໜຶ່ງເນາະ. ນີ້ ທີມງານກໍໄດ້ ຄວາມຊຸ່ມແມ່ກູນ ກູກະມ່ວນນະ ເດີ ກະໝູຫຼາຍ ກະຮອກດື່ມຍິງເອົາ ປານທອງ. ໂອ້ ຟານກຸ້ງນີ້ສູ້ຂະໜາດເນາະ. ໂອ້ ຝົນກໍບໍ່ຢ້ານ ເອົ້າ ເຫຼືອຟານກຸ້ງກັບຟານຕ້ອມບາດນີ້. ຫ້ວຍ ລາບນີ້ຄືນ້ຳຫຼາຍຂຶ້ນກວ່າເກົ່າຫວາ. ເອົາ ໄປຕໍ່ທຸກຄົນບາດນີ້ ເພາະວ່າຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ກໍຝົນກໍຕົກພໍດີທຸກຄົນ ແຕ່ວ່າກໍຕົກບໍ່ແຮງປານໃດເນາະ. ຕອນນີ້ກໍ 3 ໂມງແລ້ວ 3 ໂມງກວ່າ ກໍຊິພານ້ອງໝາອອກຄົວກ່ອນ ໄປ. ກະແບ່ງອອກເປັນສອງທີມຄືເກົ່າທຸກຄົນ ພານໃຫຍ່ກໍໄປກັບພານແອ ແລ້ວກໍພານກຸ້ງ ສ່ວນບ່າວເປົາກໍໄປນຳຫົວໜ້າທີມ ແລ້ວກໍພານທອງ ແລ້ວກໍພານຕ້ອມເນາະ. ນ້ອງໝາກໍຫ້າວຂະໜາດທຸກຄົນເລີຍ. ອໍ ເຂົ້າຖ້ຳນັ້ນແຫຼະເນາະ ເຂົ້າຖ້ຳແລ້ວ. ໄດ້ບັກຫຼາຍ. ບໍ່ເອົາຍາວກໍໄດ້ ເອົາວິດ ເອົາພຽງມືເຈົ້າຈັບຫັ້ນແຫຼະ ເອີ. ດຽວໆ ດຶງໄວ້ກ່ອນ ເອົາຫີນໃສ່ ຄັນຕ່ຳເອົາຫີນໃສ່ ຈະເຂົ້າຮູຫາງໄມ້ພຸ້ນເດີ ໄປຊັ້ນ. ຍັງໄຟເບິ່ງມື້ນີ້. ໂອ້ ພຸ້ນເດ ເຫັນບໍ່? ພໍແລ້ວ ພໍແລ້ວ ນາຍພານ ພໍແລ້ວ ພຸ້ນ ຢູ່ຂ້າງເບື້ອງນະພຸ້ນ. ໂອ້ ເຫັນແຕ່ຫາງມັນ ແມ່ນໆໆ ຫັ້ນເດ ພຸ້ນ ຢູ່ຂ້າງເບື້ອງບັກທອງເຫຼືອງພຸ້ນ. ເອົາ ຈົກເບິ່ງເບິ່ງ ງົວມັນນີ້ ແມ່ນບໍ່? ບໍ່ໄດ້ ບໍ່ໄດ້ ກິນມັນເບິດ. ເບິ່ງ ເບິ່ງ ຊິລອງເອົາໄມ້ປ້ອນລອງເບິ່ງ. ແຜ່ນໃຫຍ່ ຕີງໄດ໋ນີ້ ຕີງໄດ໋ນີ້ ນີ້ ເອີ ງັດອອກມັນກໍໄປໂລດແຫຼະ ແມ່ນຫັ້ນແຫຼະ. ມາ ເອົາໄມ້ຈະອອກ. ນີ້ບໍ່? ໄມ້ເຫຼືອງໆ ບໍ່ ບໍ່ເຖິງ ຫວຍ ຕື່ນມາຈັ່ງ ເຂົ້າໃຈເລີຍ ເຂົາງານວ່າໄງ ອັນໃດຫັ້ນເດ້. ຈັບເບິ່ງ ມຶງຈະເອົາໄດ້ບໍ່ລະ ຄັນໝູ່ບໍ່ເອົາ. ໂອ້ຍ ໂອ້ ຕະຫຼົກຫັ້ນດີ ແມ່ນແຫຼະ ນີ້ແຫຼະ. ກັດແຂ້ວຍົມກົ້ນ ພັນທອງ. ເຮັດຈັ່ງໃດບັດນີ້? ດຶງອອກມາເລີຍ. ພັນທອງຈັບໄດ້ ຂາດນະ. ມຶງໄດ້ບໍ່ຫີນໂຕນີ້? ບໍ່ໄດ້ ມັນເປັນແຜ່ນໃຫຍ່ເລີຍເດ້. ທັນໂຕແລ້ວທຸກຄົນ ທັນໂຕແລ້ວ ຫົວໜ້າໃຫຍ່ເຮັດແລ້ວນີ້. ນີ້ ນີ້. ເອົາ ເອົາ ດຶງທົກ ດຶງທົກຢູ່ບໍ່? ເອົາ ບໍ່ຍອມແລ້ວຂ້ອຍ. ເຈົ້າມາຢູ່ຂ້າງນີ້ບໍ່ເຖົ້າ? ມັນເດີນພວກເຂົາດຶງ ພີ່ ເຈົ້າມາຢູ່ຂ້າງຂ້ອຍ. ເອົາ ລອງງັດເບິ່ງອີກ. ມັນບໍ່ຕີງ ຍິງກ່ອນ ລອງກ່ອນນະ. ເອີ ເພາະວ່າງັດຕັ້ງທາງນີ້ອອກມາ ນີ້ມັນກໍຫີນກ້ອນໃໝ່. ພີ່ມາງັດທາງພີ້ບໍ່ຕ້ອງ ນີ້ມາງັດທາງນີ້ ງັດທາງນີ້ອອກມາ ລົງເລີຍ. ກິນເບິ່ງຊິຈະ ແມ່ມັນເຫຼືອທີ່ມັນ ໂອ້ຍ ດິນ. ໂອ້ຍ ເຈັບມັນນະ. ແມ່ນບໍ່? ເອົ້າ ນີ້ ເຫຼືອຄວັນແນ່. ໂອ້ ໂຕໃຫຍ່ປານນັ້ນບໍ່? ໂອ້ ສ້າງບໍ່ເຫັນ. ເອົ້າ ໃຫ້ເພິ່ນເວົ້າຈົມເຫັນຂຶ້ນ. ເອີ ນີ້ ນີ້ ເອົ້າ ມາແລ້ວ ມາແລ້ວທຸກຄົນ. ໂອ້ ເພື່ອຊິໄດ້ເນາະ ງັດຫີນຈົນຢາກວ່າອັນນ່າ ເມື່ອຍອີ່ຫຼີທຸກຄົນເດີ. ໂອ້ ໂຕບັກໃຫຍ່ມັນ ແນມເບິ່ງ ແນມເບິ່ງຢູ່ໃນ ຄິດວ່າໂຕນ້ອຍໆ ເອົາອອກມາແລ້ວ. ໂອ້ ທີມງານນັກລ່າເຮົາຈັດໃຫ້ເນາະ. ມາແລ້ວ ມາແລ້ວ ແຕ້ມແລກຂອງເຮົາມື້ນີ້. ໄປ ມີແຕ່ວ່າໄປຕໍ່ທຸກຄົນບາດນີ້ ຕອນນີ້ມັນກໍໃກ້ຊິຄ່ຳແລ້ວ. ເອົ້າ ສຳລັບໂຕນີ້ຫາຍາກບໍ່ ຫຼືງ່າຍ? ຍາກ ຍາກເນາະ. ຫາກມີໂຕງ່າຍກວ່ານີ້ອີກບໍ່? ມີໂຕງ່າຍ ສ່ວນມາກມັນເອົາກັບດິນເດ້ນ້ອງໝາ. ໂອ້ ສ່ວນມາກ ຖ້າວ່າເຮົາບໍ່ທັນນີ້ກໍແມ່ນຂຶ້ນຮອດໂກນພຸ້ນແຫຼະເນາະ. ແມ່ນ ຄືເຮົາເຫັນນີ້ແຫຼະທຸກຄົນ ເບິ່ງ ກຶ່ງຫີນອອກນີ້ສອງສາມກ້ອນເພື່ອຊິໄດ້ມັນ. ດຶງກໍອອກຍາກອີກເນາະ ຈົນເງື້ອງຫີນກ້ອນນີ້ອອກຈັ່ງໄດ້. ໂອ້ ໃຄແນ່ແຕ່ນ້ອງໝາກໍເກັ່ງທຸກຄົນເອີຍ. ເອົາ ໄປ ໄປ ໄປຕໍ່ທຸກຄົນບາດນີ້. ເອົາ ກໍເປັນຄັ້ງແລກຂອງບ່າວເປົາທຸກຄົນເອີຍ ທີ່ໄດ້ອອກຄົວແລ້ວກໍອອກລ່າຕົວຈິງ. ກໍມີບ່ອນຍາກບ່ອນງ່າຍເນາະ ບ່ອນງ່າຍກໍມີ ບ່ອນຍາກກໍມີ ບ່ອນຍາກກວ່ານີ້ກໍມີທຸກຄົນເອີຍ. ກໍຖືວ່າມາຢູ່ນຳທີມງານຄົນຫາກິນ ກໍບ່າວເປົາກໍມີຄວາມຮູ້ຫຼາຍທຸກຄົນ ໃນການລ່າ ຫຼືວ່າຫາຢູ່ຫາກິນເນາະ. ເອົ້າ ນ້ອງໝາເຮົາອີກແລ້ວທຸກຄົນ. ໂອ້ ກຳລັງອອກມາໄດ້ໜ້ອຍໜຶ່ງເນາະ. ເອົ້າ ເອົາຫຍັງລະ? ບໍ່ແມ່ນໝາກລາຍເຮົານະ. ພຸ້ນ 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 ຢູ່ໃນພຸ້ນ. ບໍ່ໄກດອກ ມີເທື່ອ. ໂອ້ ເບິ່ງມັນກັດໄມ້ພຸ້ນ ນີ້ທຸກຄົນ. ເອົາ ປາທອງຂຶ້ນແລ້ວ. ກັດເດີ ຍຳໂຕນເດີ ຕ້ອງຄ່ອຍ ເພາະວ່າພະລາດຂຶ້ນມື່ນລົງ ພີ່ຂຶ້ນມາໃສ່ງານເບິ່ງ ໃສ່ງາມັນພີ່ ງາຫຼອກບໍ່ຈັກ. ແລ້ວກໍພະລາດຂຶ້ນມື່ນລົງ ໄປທາງຕ້ອງໄປຢູ່ກັບຂ້ອຍ. ແມ່ນເດີ ໄປກໍໄປ ໄປ ໄປມາ ເຈົ້າກໍໄດ້ຢູ່ບໍ່? ໄດ ຈັກເຮົາອີ່ຫຍັງທຸກຄົນເອີຍ. ໂອ້ ພານທອງກໍໄປນຳກໍບໍ່ພໍ ທີມງານນັກລ່າເຮົາກໍວຽນຢູ່ ເບິ່ງມັນກັດຕົ້ນໄມ້ແທ້ນີ້. ເອົາບໍ່ ນາຍພານຊິຕົວະລົງ ຕົວະລົງບໍ່ຄືຕົວະຂຶ້ນເດ້ເນາະ. ລົງບໍ່ໄດ້ກໍຢູ່ນີ້ ຢູ່ຖ້າຢູ່ນີ້ແຫຼະ ຂາກັບມາຊິມາແວ່ເອົາ ເຈົ້າໄມ້ຕ່ອຍລົງດອກ ຕັດໄມ້ກະສະມາ. ຫຼາຍກໍມາແຫຼະ ກັດແຕກແຕ່ນເບິດທີບ. ຖ້າວ່າຕົວນ້ອຍນີ້ ບາງເທື່ອກໍມີໂອກາດມັນຊິໄຕ່ໄປເລີຍເນາະ ຫຼືວ່າມັນເອົາໃບຕອງປົກມັນໄວ້ແລ້ວກໍແລ້ວ. ແມ່ນ. ເອົາແລ້ວ ບາດນີ້ມັນຈະເປັນບ້າ ຂີ້ບໍ່ເວີແລ້ວແນວນີ້ ໃໝ່ໆໜຶ່ງ ລະວັງຝົນນີ້ແຫຼະເນາະ. ໄປ ໄປ ໂອ້ ທີມງານນັກລ່າ. ມີແຕ່ຫ້ອຍນີ້ເນາະ. ຫ້ອຍຕົວໃໝ່ ນີ້ເລືອດມັນຢູ່ເທິງ. ເອົາ ຢູ່ນີ້ແຫຼະ ເອົາ ຂຶ້ນ ຂຶ້ນ ຂຶ້ນທ້ອງຈ້ະ ຫ້ອຍໃໝ່ໆ ນ້ຳເກືອຄືເກົ່າ ແລະ ອາດຈະຢູ່ເທິງຕົວນີ້ແຫຼະ. ໂອ້ ຈັກຊິໄປທາງໃດທຸກຄົນເອີຍ ພໍ້ແຕ່ຢາງມັນເນາະ ຈັກຊິເຂົ້າກ້ອນໃດ. ພານທອງເພິ່ນຂຶ້ນໄປນຳກະບໍ່ພໍ້ ນີ້ ຢາງມັນມາຮອດ ຄືຊິຫຼຸດປາກໝາທຸກຄົນ ອາດຊິໂຕໃຫຍ່ເຕີບເນາະ. ໂພນມັນກໍມີຫຼາຍແດ່ ພານທອງເພິ່ນຂຶ້ນໄປນຳກະບໍ່ພໍ້ເນາະ ເພາະວ່າໂກນມັນກໍມີຫຼາຍໂກນ ແລ້ວກະອີກຢ່າງຕົ້ນໄມ້ມັນກໍມືດແດ່ເນາະ. ໄປ ໄປ ພຸ້ນແຫຼະ ເລາະກັບທັບເຮົາພຸ້ນແຫຼະທຸກຄົນ. ໂອ້ ແລ່ນເຂົ້າຖ້ຳແລ້ວແນວນີ້. ເຂົ້າຖ້ຳແລ້ວນະທ່ານເອີຍ. ເບິ່ງເຮົາອີ່ສັງ. ໄປ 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 ກັບ ກັບ. ໂອ້ ຖ້ຳເລິກບໍ່ເລິກ ເຮີ້ຍ ໄປ. ຜົນງານຂອງເຮົາມື້ນີ້ກະຄືຊິມາແຕ້ມດຽວນີ້ແຫຼະ ເພາະວ່າອີກຢ່າງໜຶ່ງກະຝົນມັນກະຕົກຄ່ຳທຸກຄົນ ຕົກຄ່ຳ ເຮົາຫາອອກຄົວກະອອກຄ່ຳ ແລ້ວກະແມງກາກນີ້ມັນກະລົງຫາກິນນີ້ກະ ມັນກະຊິລົງຫາແຖວໃກ້ໆເນາະ. ທີມງານລັກລ່າເຮົາສອງສາມເທື່ອເນາະ ແຕ່ວ່າເຮົາກະບໍ່ທັນ ອີກຢ່າງມັນກະເຂົ້າໂກນ ຫຼືວ່າເຂົ້າຖ້ຳເຂົ້າຫຍັງ ເຮົາກະເອົານຳບໍ່ໄດ້ເນາະທຸກຄົນ. ຖ້າມື້ອື່ນເຊົ້າແດດອອກ ບາງເທື່ອມັນກະຊິອອກຫຼາຍກວ່ານີ້ທຸກຄົນ ເພາະວ່ານີ້ມັນກະຄ່ຳແລ້ວເນາະ. ມີແຕ່ຊິເມືອຫາກິນເຂົ້າ ແລ້ວກະພັກຜ່ອນ ແລ້ວກະອອກຫາໄຕ່ຕາຕໍ່ທຸກຄົນ. ແລ້ວກະຄລິບວິດີໂອນີ້ ບ່າວເປົາກະຊິປິດໄວ້ພຽງສ່ຳນີ້ເນາະ. ມີແຕ່ວ່າໄປຕິດຕາມເບິ່ງຄລິບໜ້າ ແລ້ວກະຂອບມຸກຂອບໃຈ FC ທີ່ເບິ່ງຄລິບບ່າວເປົາຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນເດີ.